ສະບາຍດີທຸກຄົນ, ຕອນນີ້ກະຊິໄປເກັບໝາກໄຜ່ເນາະ, ຫົກເຈັດຄົນນີ້ແຫຼະ ກັບນ້ອງໆ ແລ້ວກະໝູ່ຄູ່ເນາະ. ຕອນນີ້ກະຍັງຖ້າໝູ່ຜູ້ໜຶ່ງເນາະ. ຕອນນີ້ກະຄົບແລ້ວເນາະ, ໄປບັດນີ້ເນາະ, ມີໝາກມ່ວງມານຳ. ເຈີກັບເດັກນ້ອຍເນາະ, ເປັນຝູງເລີຍມາເນາະ. ເດັກນ້ອຍກັບຜູ້ໃຫຍ່ມາຕຳກັນເນາະ ພີ່ນ້ອງເນາະ. ມີກັບນ້ອງໆເນາະ, ໂອ້ ນ້ອງໆມີແຕ່ຜູ້ໜ້າຮັກເນາະ. ຕອນນີ້ກຳລັງຍ່າງໄປ ກະບໍ່ໄກດອກຈາກບ້ານເນາະ. ເຮົາຊິໄປເບິ່ງວ່າຍັງຫຼາຍບໍ່ ເພາະສອງສາມມື້ນີ້ເດັກນ້ອຍມາເກັບຫຼາຍໆເນາະ, ເຂົາມາເກັບຕະຫຼອດເລີຍ, ເຫັນເຂົາຂາຍແຖວຮ້ານ. ມາຕອນນີ້ກະຂ້າມຫ້ວຍເນາະ. ໂອ້ໂຫ ນ້ອງຜູ້ໜຶ່ງເພິ່ນຢ້ານປຽກສົ້ງ ກະເລີຍໃຫ້ໝູ່ເຈທາງຫຼັງ ຂີ່ຫຼັງໝູ່ວ່າຊັ້ນ. ມຶງຢ່າເດີ ຢ່າຂີ່ຫຼັງກູ ກູນ້ອຍໆ ກູບໍ່ໄດ້ເດ້. ໝູ່ເຂົາຜູ້ໜຶ່ງ 50-60 ໂລພຸ້ນແຫຼະ. ຕອນນີ້ກະຮອດປ່າແລ້ວເນາະ. ອ້າຍອອນນອນກະກຽມຊິບຸກຂຶ້ນໄປເກັບເນາະ. ເພາະເພິ່ນໄດ້ຖືຊົງຂາສັ້ນເດ້, ພວກຂ້ອຍກະຂຶ້ນບໍ່ໄດ້. ມາຕອນນີ້ກະເພິ່ນເກັບແລ້ວເນາະ, ແຫຍ່ໃສ່. ບໍ່ຫຼາຍດອກເນາະ, ໝາກໄຜ່ກະໝົດແລ້ວເນາະ. ໝາກໄຜ່ຫວານແຮ່ງໝົດກ່ອນ, ນີ້ມີແຕ່ໝາກໄຜ່ສົ້ມ. ຕອນນີ້ກະໄດ້ສ່ຳກິນເນາະ. ຄລິບມັນຍາວເນາະ ແຕ່ວ່າຕັດໃຫ້ມັນສັ້ນເນາະ. ພວກນ້ອງໆພາກັນກິນເນາະ, ສ່ວນພວກອ້າຍກະຍັງຫາເນາະ ວ່າຊິເກັບໃຫ້ໄດ້ຫຼາຍເນາະ, ຊິເອົາເມືອນຳ. ວ່າຄືອີ່ຫຼີເນາະ ບ່າວທະຫານເນາະ, ພາຍເຈົ້າ ຊົນເຜົ່າຕາໂອ້ຍເດີ. ຕອນນີ້ກະພາກັນກິນເນາະ, ທັງໝາກມ່ວງ ແລ້ວກະທັງໝາກໄຜ່ເນາະ, ກິນສົ້ມ. ຢູ່ແບບສະຫງົບເນາະພີ່ນ້ອງເນາະ, ຢູ່ປ່າເນາະ, ກິນແບບແຊບໆເນາະ ແລ້ວກະມີຄວາມສຸກຫຼາຍເນາະ. ຕອນນີ້ກະອ້າຍອອນນ້ອຍກະເອົາມາ ເພິ່ນວ່າຊິໄປໃຫ້ທຸກຄົນໄດ້ເບິ່ງເນາະ, ເພາະໝາກໄຜ່ມັນເປັນແບບນີ້ເນາະ, ບໍ່ທັນສຸກເນາະ, ດິບໆເນາະ, ແຕ່ມັນສົ້ມເນາະ, ກິນກັບຂະໜໍ່ເນາະ. ແຊບຫຼາຍເນາະ. ໃຜຍັງບໍ່ທັນກິນໝາກໄຜ່ກະມາກິນໄດ້ເດີ, ມາກິນນຳກັນເນາະ. ຖືນ້ຳຖືຫຍັງຄົບຊຸດເນາະ, ນ້ຳດື່ມກະໃຫ້ແຕ່ນ້ອງໆເຂົາກິນເນາະ. ເພິ່ນພວກອ້າຍກະບໍ່ກິນ ເພາະມັນມີແຕ່ຕຸກດຽວ, ບໍ່ຢາກຍາດກັນ. ຕອນນີ້ກະເມືອເນາະ, ກິນແລ້ວກະພາກັນເມືອເນາະ. ຄລິບມັນຍາວນະ ແຕ່ວ່າຂ້ອຍຕັດໃຫ້ມັນສັ້ນນະ. ບໍ່ໄດ້ຫຍັງເນາະ, ໝາກໄຜ່ກະບໍ່ຫຼາຍເນາະ. ຂ້ອຍຄິດວ່າຊິເກັບເອົາເມືອເນາະ, ຄົນຢູ່ເຮືອນກະຖ້າ, ແຕ່ວ່າໝົດເດັກນ້ອຍໄປເກັບແຫຼະ, ເພາະມັນໄກຈາກບ້ານເນາະ, ເຂົາມາເຂົາບໍ່ຢ້ານເນາະ. ຕອນນີ້ກະພາກັນຍ່າງເມືອແລ້ວບັດນີ້. ໂອ້ ຂ້ອຍຈົນເຈັບທ້ອງເນາະ, ຍ່າງຈົນບໍ່ໄຫວແລ້ວ, ກິນຫຼາຍໂພດ. ມາມື້ນີ້ກະ ຕອນນີ້ກະຮອດຫ້ວຍແລ້ວເນາະ, ຮອດຫ້ວຍແລ້ວ, ພາກັນລ້າງມືແລ້ວກະຊິຮອດບ້ານແລ້ວ, ຂ້າມຫ້ວຍນີ້ກະຮອດບ້ານແລ້ວເນາະ. ຄລິບກະຢາກໝົດແລ້ວເນາະ, ຂ້ອຍຕັດພຽງແຕ່ 5 ນາທີ, ມັນຍາວໂພດ, ກະເລີຍຕັດແບບສັ້ນໆເນາະ. ຕອນນີ້ຂ້າມຮຽບຮ້ອຍແລ້ວ. ໂອ້ ອ້າຍອອນນ້ອຍກະເມືອໄວໆແດ່ ຮ້ອນ ເພິ່ນວ່ານະ, ຮ້ອນແຮງວັນນີ້. ຮອດທາງຊິແຍກຍ້າຍແລ້ວເນາະ, ທາງນັ້ນ ທາງຊ້າຍມືນີ້ກະບ້ານແລ້ວເນາະ ຫັ້ນເນາະ. ຕອນນີ້ກະແຍກຍ້າຍແລ້ວເນາະ. ສ່ວນນ້ອງໆເຂົາກະເມືອທາງບ້ານ ເມືອເຮືອນເນາະ. ພວກຂ້ອຍກະເມືອເຮືອນຄືກັນເນາະ, ຕ່າງເຮືອນລະ.